ເຈົ້າແຂວງເຊກອງ ໄດ້ລົງມອບເຂົ້າສານ ແລະ ເຄື່ອງອຸປະໂພກບໍລິໂພກ ລວມມູນຄ່າເກືອບ 300 ລ້ານກີບ ເພື່ອຊ່ວຍເຫຼືອບັນເທົາທຸກໃຫ້ປະຊາຊົນບ້ານຕະລຸຍ ເມືອງກະລຶມ ທີ່ໄດ້ຮັບຜົນກະທົບຈາກໄຟໄໝ້ເຮືອນຈຳນວນ 35 ຫຼັງຄາເຮືອນ. ທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ໄດ້ຕາງໜ້າໃຫ້ຄະນະພັກ ອົງການປົກຄອງແຂວງເຊກອງ ກໍຄືຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ມອບເຂົ້າສານ ແລະ ເຄື່ອງອຸປະໂພກບໍລິໂພກ ລວມມູນຄ່າເກືອບ 300 ລ້ານກີບ ເພື່ອຊ່ວຍເຫຼືອບັນເທົາທຸກໃນເບື້ອງຕົ້ນ ໃຫ້ປະຊາຊົນບ້ານຕະລຸຍ ເມືອງກະລຶມ ທີ່ໄດ້ຮັບຜົນກະທົບຈາກອັກຄີໄພໄຟໄໝ້ເຮືອນ. ຕາງໜ້າຮັບໂດຍທ່ານ ສາມໄຊ ສາຍຈື່ດຳ ນາຍບ້ານບ້ານຕະລຸຍ, ໂດຍມີເຈົ້າເມືອງກະລຶມ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ສຳລັບເຄື່ອງທີ່ນຳມາມອບຄັ້ງນີ້ ປະກອບມີເຂົ້າສານໜຽວ, ໝີ່ໄວໆ, ປາກະປ໋ອງ, ນ້ຳດື່ມ, ສາດ, ຜ້າຫົ່ມ, ເຄື່ອງນຸ່ງຫົ່ມ, ເຄື່ອງກອງນ້ຳສະອາດ ທີ່ໄດ້ມາຈາກການປະກອບສ່ວນຂອງບໍລິສັດກົງໃຈກໍ່ສ້າງ, ບໍລິສັດສິດທິໄຊ, ບໍລິສັດດາກຈຶງສຳຫຼວດແຮ່ທາດ, ອົງການກາແດງແຂວງ ແລະ ຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ. ໃນໂອກາດນີ້, ທ່ານເຈົ້າແຂວງໄດ້ສະແດງຄວາມເສຍໃຈຕໍ່ເຫດການທີ່ເກີດຂຶ້ນ, ກໍຄືຄອບຄົວຜູ້ທີ່ໄດ້ຮັບຜົນກະທົບຈາກເຫດການໄຟໄໝ້ເຮືອນ, ພ້ອມທັງສະແດງຄວາມຫວັງວ່າການຊ່ວຍເຫຼືອໃນຄັ້ງນີ້ ຈະເປັນສ່ວນໜຶ່ງໃນການແບ່ງເບົາຄວາມທຸກໂສກຂອງຜູ້ປະສົບໄພ ແລະ ກໍເປັນການສະແດງໃຫ້ເຫັນວ່າພັກ ແລະ ລັດ ກໍຄືຄະນະພັກ, ອົງການປົກຄອງແຂວງ, ເມືອງ, ເວລາໃດກໍເປັນຫ່ວງເປັນໃຍຕໍ່ຊີວິດການເປັນຢູ່ຂອງພໍ່ແມ່ປະຊາຊົນ. ສະນັ້ນ, ຮຽກຮ້ອງໃຫ້ປະຊາຊົນຈົ່ງມີແນວຄິດອຸ່ນອຽນ, ທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາຂອງພັກລັດ, ເພີ່ມທະວີຄວາມສາມັກຄີເປັນຈິດໜຶ່ງໃຈດຽວ, ພ້ອມກັນຜັນຜ່າ ແລະ ຄືນສູ່ສະພາບປົກກະຕິໂດຍໄວ. ເຫດການໄຟໄໝ້ເຮືອນປະຊາຊົນບ້ານຕະລຸຍ ເມືອງກະລຶມ ເກີດຂຶ້ນໃນວັນທີ 3 ເມສາຜ່ານມາ, ໂດຍມີເຮືອນປະຊາຊົນຖືກໄຟໄໝ້ຈຳນວນ 35 ຫຼັງຄາເຮືອນ, ສ່ວນສາເຫດແມ່ນຍັງຢູ່ຂັ້ນຕອນການປະເມີນ.